ນີ້ໝູ່ເຂົາເຈົ້າມາແຕ່ໃສ? ໜ້າຈະມາແຕ່ລາວ ຂ້ອຍຄິດວ່າ. ເຂົ້າໜຽວ ຮັກແພງກັນ ຢູ່ໃສ ຢູ່ໃສກະຍັງຮັກແພງກັນຄືເກົ່າ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງ Asian Life in America ເນາະ. ຕອນນີ້ເຮົາຢູ່ອາເມລິກາຄືເກົ່ານະທ່ານຜູ້ຊົມເນາະ. ມື້ນີ້ເນາະ ເຮົາຈະພາທຸກຄົນໄປ ມື້ນີ້ ກິດຈະກຳເຮົາກະມື້ນີ້ເນາະ ເຮົາຈະເດີນທາງໄປເມືອງທີ່ຊຸມຊົນຂອງຄົນລາວ ຊຸມຊົນຂອງຄົນຂະເໝນ ຊຸມຊົນຂອງຄົນໄທເນາະ. ເມືອງນີ້ນະ ແບບວ່າ 80% ເນາະ 80% ແມ່ນຄົນເອເຊຍເນາະທ່ານຜູ້ຊົມເນາະ. ເຂົາເຈົ້າອົບພະຍົບມາຕັ້ງແຕ່ສະໄໝສົງຄາມຫວຽດນາມເນາະ ຄົນຂະເໝນ ຄົນໄທ ຄົນລາວເນາະ. ເຂົາເຈົ້າຈະຢູ່ລວມກັນເນາະ. ເມືອງນີ້ເຂົາຮ້ອງວ່າເມືອງໂລເວລເນາະ ຢູ່ລັດມາສາຊູເຊັດເນາະ ຕິດກັນກັບບອສຕັນເນາະທ່ານຜູ້ຊົມເນາະ. ໂອເຄເນາະ ຕອນນີ້ເຮົາກໍມາເຕີມນ້ຳມັນເນາະ ກ່ອນຈະໄປເນາະ ເດີນທາງເນາະ ເຕີມອາວຸດວ່າຊັ້ນຊະທ່ານຜູ້ຊົມ. ທ່ານຜູ້ຊົມເນາະ ຕອນນີ້ເຮົາກຳລັງເດີນທາງຈະໄປລັດມາສາຊູເຊັດເນາະ ແຖວເມືອງບອສຕັນເນາະ. ກ່ອນຈະໄປເນາະ ອັນນີ້ຄືແບບເປັນປະເພນີ ຫຼືວ່າເປັນແບບຂອງຄົນອາເມລິກາທົ່ວໄປເນາະ. ເຮົາຈະຊື້ກາເຟກ່ອນນະທ່ານຜູ້ຊົມເນາະ. ເນື່ອງຈາກວ່າຄົນຢູ່ອາເມລິກາເຂົາເຈົ້າບໍ່ຄ່ອຍມີເວລາເນາະ ຄືຂ້ອຍຄືກັນແມ່ນບໍ່ ມັນເວລາມີຈຳກັດນະເນາະ. ເວລາຊື້ກາເຟນີ້ຂ້ອຍກໍຕ້ອງໄດ້ ບໍ່ໄດ້ຍ່າງເຂົ້າໄປສັ່ງ ນັ່ງຖ້າເປັນຊົ່ວໂມງເນາະ ຂ້ອຍສັ່ງໃນລົດເລີຍເນາະທ່ານຜູ້ຊົມເນາະ ສັ່ງໃນລົດເລີຍ drive thru ຕົວນີ້ເນາະ ສັ່ງໃນລົດເລີຍ ບໍ່ພໍ 1 ວິນາທີເນາະ ໄດ້ເລີຍເນາະ. ດຽວຂ້ອຍຊິສັ່ງໃຫ້ເບິ່ງນະທ່ານຜູ້ຊົມເດີ. May I have one, no, two hot coffee with cream and sugar? What size? Medium. And cream and sugar on both? Yeah, dark one, okay, dark coffee. Anything else? ເອົາຫຍັງ? ໂດນັດ. Sorry? ໂດນັດກໍໄດ້. ເຈົ້າຊິເອົາຕົວໃດ? ຕົວນີ້ບໍ? That's it? ໂດຍ Hold on. ຕົວໃດ? ອ້າຍເອົາຕົວໃດກໍໄດ້. May I have a one ໂດນັດມັນເປື້ອນເນາະ. The donuts glaze. Which kind of donut? What you call that? Glaze? Glaze? Yeah. One glaze? No, and two. Two glaze? Yeah. Okay. That's it. Anything else? That's it. 9.64. Okay, thank you. You're welcome. ເຫັນບໍ່ທ່ານຜູ້ຊົມເນາະ ເຮົາສັ່ງຢູ່ນີ້ເນາະ ກໍຂີ່ລົດກັບໄປເອົາໄດ້ເລີຍເນາະທ່ານຜູ້ຊົມເນາະ. ກາເຟສອງຈອກກັບອັນນັ້ນນະ ໂດນັດສອງອັນ ປະມານ 10 ໂດລາທ່ານຜູ້ຊົມເນາະ. ເຫັນບໍ່ ນີ້ຂ້ອຍມາ ນີ້ຂ້ອຍມາເອົານີ້ເລີຍນີ້. ອັນນີ້ກໍຄືໝ່ອງເອົາກາເຟນັ້ນເອງທ່ານຜູ້ຊົມ. Guys, 9.64. Can I have a napkin too? Yes. Napkin too, please. ບໍ່ເທຣກໍໄດ້ເນາະ. ບໍ່ເທຣກໍໄດ້. All set. Thank you. Can I have napkin too? There's some in the back. ໂອເຄ ນີ້ທ່ານຜູ້ຊົມ ອັນນີ້ກໍໄດ້ກາເຟແລ້ວເດ້ ເຫັນບໍ່? ໂອເຄເນາະທ່ານຜູ້ຊົມເນາະ ຕອນນີ້ເຮົາກໍເລີ່ມເຂົ້າມາໃນ ເຮົາຮອດເມືອງໂລເວລແລ້ວນັ້ນເອງທ່ານຜູ້ຊົມເນາະ. ດຽວຈະຖ່າຍບັນຍາກາດຫໍເຮືອນເດືອນດາວໃຫ້ທ່ານຜູ້ຊົມເບິ່ງເດີ. ຫິມະ ທ່ານຜູ້ຊົມ ຫິມະ ເຮືອນເຂົາເຈົ້າ. ສະແດງວ່າແຖວນີ້ມີຫິມະຫຼາຍເດ້ນີ້ ທ່ານຜູ້ຊົມ. ແຖວບ້ານຂ້ອຍຢູ່ບໍ່ມີຫິມະເນາະ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງ Asian Life. ຕອນນີ້ເຮົາຢູ່ເມືອງໂລເວລເນາະ ລັດມາສາຊູເຊັດເນາະ ໃກ້ໆກັບບອສຕັນເນາະ ຈາກເມືອງໂລເວລໄປຫາບອສຕັນປະມານຊົ່ວໂມງໜຶ່ງເນາະທ່ານຜູ້ຊົມເນາະ. ບອສຕັນກໍເປັນເມືອງທີ່ຈະເລີນ ໜຶ່ງໃນເມືອງທີ່ຈະເລີນທີ່ສຸດຂອງອາເມລິການັ້ນເອງທ່ານຜູ້ຊົມເນາະ. ມື້ນີ້ເນາະ ເຮົາຈະມາສຳພາດເຈົ້າຂອງຮ້ານອາຫານລາວເນາະທ່ານຜູ້ຊົມ ໂດຍສະເພາະແມ່ນຮ້ານລາບ ຮ້ານແກງເນາະທ່ານຜູ້ຊົມເນາະ. ທ່ານຜູ້ຊົມເນາະ ອັນນີ້ກໍຄືຊື່ຮ້ານລາວຄຸຍຊີນເນາະ ແຊບອີ່ຫຼີເນາະທ່ານຜູ້ຊົມ. ແຕ່ຊື່ຮ້ານນີ້ຊື່ຮ້ານແຊບອີ່ຫຼີເດີທ່ານຜູ້ຊົມເນາະ. ອັນນີ້ມັນຢູ່ເມືອງໂລເວລເດີທ່ານຜູ້ຊົມເດີ. ຖ້າຜູ້ໃດມາແຖວບອສຕັນ ແຖວມາສາຊູເຊັດ ໃຫ້ມາແວະຊີມເນາະ. ແຕ່ວ່າຂ້ອຍອັນນັ້ນແຮງທ່ານຜູ້ຊົມ ກິນ ມີຫຍັງກໍບັນຍາກາດນີ້ດີແຮງເນາະ. ຂ້ອຍຈະຖ່າຍບັນຍາກາດຮອບໆໃຫ້ທ່ານຜູ້ຊົມເບິ່ງເດີ. ອັນນີ້ກໍຄືເຮືອນຊານບ້ານຊ່ອງຂອງປະຊາຊົນແຖວນີ້ເນາະ. ທ່ານຜູ້ຊົມ ອັນຢູ່ແຖວນີ້ນະ ແມ່ນ 70-80 ເປີເຊັນ ແມ່ນຄົນເອເຊຍເນາະ. ຄົນຂະເໝນຈະຫຼາຍກວ່າໝູ່ເນາະ ຕໍ່ມາກໍເປັນຄົນລາວ ຕໍ່ມາກໍເປັນຄົນໄທເນາະທ່ານຜູ້ຊົມ ຢູ່ແຖວນີ້ເນາະ. ໂອເຄ ຂ້ອຍຈະຖ່າຍເຮືອນຊານບ້ານຊ່ອງໃຫ້ເບິ່ງເດີ. ອັນນີ້ບໍ່ແມ່ນເຮືອນເຮົາໃດ໋ທ່ານຜູ້ຊົມ ໄປຖ່າຍບັນຍາກາດໃຫ້ເບິ່ງຊື່ເນາະ. ທ່ານຜູ້ຊົມເນາະ ອັນນີ້ກໍຄືອັນນັ້ນນະ ລາຍການອາຫານນະທ່ານຜູ້ຊົມເນາະ. ກໍຈະມາຕິດຢູ່ແບບນີ້ເນາະ. But I have another investment ນະ ທີ່ວ່າເຈົ້າລົງທຶນທຳມັນນີ້ນະ ໄປໄດ້ຕົວນີ້ກໍຈະຈ່າຍ. ທ່ານຜູ້ຊົມ ເຂົ້າມານຶກວ່າແມ່ນຮ້ານອາຫານນະ ນຶກວ່າແມ່ນອັນນັ້ນ ນຶກວ່າເຂົາເຈົ້າແຕ່ງແບບຫຼູຫຼານະຄັບ. ໃຫ້ນະ ບັນຍາກາດຮ້ານ ໃນຮ້ານໃຫ້ເບິ່ງນະ ແລ້ວໂຕ 1,000 ເຂົາຊິໃຫ້ເຈົ້າ ທີແລກຕົກລົງໃຫ້ເຈົ້າ ຄາວໜຶ່ງເຂົາຈະຄ່ອຍໄດ້ extra. ທ່ານຜູ້ຊົມ ອັນນີ້ນະ ເຂົາເຈົ້າອັນນັ້ນນະ ໂຕະນີ້ບໍ່ຮູ້ເຂົາເຈົ້າມາແຕ່ໃສ ໜ້າຈະມາແຕ່ລາວ ຂ້ອຍຄິດວ່າ ແບບຫຼູຫຼາອະລັງການແຮງເນາະ. ນຶກວ່າແມ່ນຮ້ານອາຫານ ນຶກວ່າແມ່ນຫ້ອງປະຊຸມ ຫຼືວ່າຫຍັງຊີ້ ແຕ່ວ່າຈັກໜ້ອຍເຮົາຈະໄປສັ່ງອາຫານຊີມລອງເບິ່ງເນາະທ່ານຜູ້ຊົມເນາະ. ໂອເຄເນາະທ່ານຜູ້ຊົມເນາະ ຕອນນີ້ເນາະ ເຮົາມາເຈີເຈົ້າຂອງຮ້ານແລ້ວເອງເນາະ. ເຈົ້າຂອງຮ້ານກໍງາມໆເນາະທ່ານຜູ້ຊົມເນາະ. ອັນນີ້ຜູ້ລອງເຈົ້າຂອງຮ້ານບໍ່ໄດ້ຢູ່. ອໍ ໂອເຄ ໂອເຄ ອັນນີ້ຫົວໜ້າອີກທີເນາະທ່ານຜູ້ຊົມເນາະ. ອັນນ່າ ຮ້ານເຮົາເຮັດມາດົນແລ້ວເລີຍ? 16 ປີ. 16 ປີຫວາ? ຜູ້ໃດມາແຖວນີ້ກໍຢ່າລືມມາແວະເນາະ ຢູ່ເມືອງໂລເວວເນາະແມ່ເນາະ ອັນນ່າ ມາສາຊູເຊັດ ມາສາຊູເຊັດເນາະ ລັດມາສາຊູເຊັດເນາະ. ເພິ່ນເຮັດມາໄດ້ 16 ປີແລ້ວທ່ານຜູ້ຊົມເນາະ. ຈັ່ງໃດນະ ເຮົາສັ່ງອາຫານຮຽບຮ້ອຍແລ້ວ ເຮົາຈຶ່ງສຳພາດເພິ່ນອີກເນາະ. ຮ້ານເພິ່ນນີ້ແຊບອີ່ຫຼີ ອາຫານນີ້ແຊບອີ່ຫຼີ ແລ້ວກໍຊື່ຮ້ານແຊບອີ່ຫຼີ ແມ່ນບໍ່? ໂອເຄ ໂອເຄນະ ເຮົາສັ່ງອາຫານກັນໄປ. ມີເຝີ ມີເຂົ້າປຽກ ມີລາບ ມີຫຍັງ ແບບອາຫານລາວຕົງໆເລີຍ. ເອົາລາບໃສ່ນີ້ນະ ມັນມີປີ້ງລີ້ນເດ້. ເອົາແກງເລີຍ ແກງ ແກງ ແກງເຄື່ອງໃນ ແກງເຄື່ອງໃນ ເຂົ້າຕົ້ມຍຳ ໄສ້ກອກ ແກງໜໍ່ໄມ້ ມີຕົ້ມເຄື່ອງໃນ ແລະ ລາບຊີ້ນ. ເອົາສ່ຳນັ້ນກ່ອນກໍໄດ້. ທ່ານຜູ້ຊົມເນາະ ນັ້ນນະ ເຮົາສັ່ງອາຫານໄປຮຽບຮ້ອຍແລ້ວນັ້ນເອງເນາະ. ຕອນນີ້ຂ້ອຍສັ່ງອັນແກງໜໍ່ໄມ້ ກັບສັ່ງອັນລາບ ກັບແກງເຄື່ອງໃນເນາະ. ເຮົາຈະມາຊີມເບິ່ງວ່າອາຈານລາວສັ່ງຫຍັງ? ສັ່ງອັນປີ້ງລີ້ນ. ອາຈານລາວສັ່ງປີ້ງລີ້ນເນາະ. ດຽວເຮົາຈະມາຊີມເບິ່ງວ່າອາຫານເປັນຈັ່ງໃດເນາະ. ໂອເຄ ລໍຕິດຕາມໄປເດີ. ໂອເຄເນາະ ທ່ານຜູ້ຊົມເນາະ ຕອນນີ້ເຮົາກໍໄດ້ແກງໜໍ່ໄມ້ມາແລ້ວນະ. ດຽວຈະໃຫ້ເບິ່ງເດີ ເຫັນບໍ່? ອັນນີ້ເຮົາຈະມາເນັ້ນອາຫານລາວແບບໂດຍສະເພາະເດ້ທ່ານຜູ້ຊົມເນາະ. ດຽວຈະຊີມແກງໜໍ່ໃຫ້ເບິ່ງເດີ. ແກງໜໍ່ໄມ້ເດ້ ເຈົ້າຂອງຮ້ານມາແລ້ວ ນີ້ ອັນນີ້ຄືລາບ ແຊບອີ່ຫຼີເດ້. ເຈົ້າຂອງຮ້ານເສີບເອງເດ້ທ່ານຜູ້ຊົມ. ອັນນີ້ລາບສຸກຕົວ ແມ່ນລະ ລາບສຸກຫວາ? ອັນນີ້ແກງໜໍ່ນີ້ໃສ່ອັນນ່າໝູນຳເນາະທ່ານຜູ້ຊົມເນາະ. ເອົາມາຊີມເບິ່ງນະ ທ່ານຜູ້ຊົມເນາະ. ດຽວຈະຊີມແກງໜໍ່ໃຫ້ເບິ່ງກ່ອນເນາະທ່ານຜູ້ຊົມເນາະ ແລ້ວຈຶ່ງມາຊີມລາບເນາະ. ໂອ້ ມີຜັກອຶພ້ອມ ຄັກໆໆໆ. ແຊບ ຝີມືໃຊ້ໄດ້ເນາະ ແຊບ ແຊບ. ອັນນີ້ກໍຄືແກງນີ້ເອງທ່ານຜູ້ຊົມເນາະ ແກງເນາະ ນີ້ຄືແກງເຄື່ອງໃນ ແມ່ນທ່ານຜູ້ຊົມ. ຂ້ອຍກໍແປກນະທ່ານຜູ້ຊົມ ອັນຂ້ອຍພັດກິນພວກຕັບພວກປອດນີ້ບໍ່ໄດ້ເນາະ ຂ້ອຍຈະກິນແຕ່ອັນນີ້ອອກຂາວໆນະທ່ານຜູ້ຊົມ. ປອດນີ້ຂ້ອຍກິນບໍ່ໄດ້. ມັກຊິ ມັກແກງຊິ ບໍ່ຄ່ອຍມັກອັນນັ້ນ ໂຕນະ 30 ລືບຫັ້ນນະ ຂ້ອຍກິນໄດ້. ມັກແບບຊີ້ ມັກແກງແບບແນວນີ້ ບໍ່ຕ້ອງໃສ່ຕັບໃສ່ປອດ. ນີ້ທ່ານຜູ້ຊົມເນາະ ເຮົາຈະກິນໃຫ້ເບິ່ງກັນເດີ. ອັນນີ້ຄືແກງເນາະ ແກງຢູ່ອາເມລິກາເນາະ. ແຊບ ແຊບ ແຊບ. ນີ້ເດ້ທ່ານຜູ້ຊົມເນາະ ປີ້ງລີ້ນເນາະ ແຈ່ວບີ ແຈ່ວຫວານ ແຈ່ວບີກັບແຈ່ວສົ້ມນະທ່ານຜູ້ຊົມເນາະ. ເວົ້າຕົງໆນະທ່ານຜູ້ຊົມ ຂ້ອຍຈະກິນອັນນັ້ນ ຂ້ອຍຈະກິນເຄື່ອງໃນນີ້ ຂ້ອຍກິນໂຕ 30 ລືບມັນໄດ້ເນາະ ແຕ່ພວກຕັບ ພວກປອດ ພວກລີ້ນນີ້ ເວົ້າຕົງໆ ຂ້ອຍບໍ່ເຄີຍກິນເນາະ. ຂ້ອຍບໍ່ມັກກິ່ນມັນຫັ້ນນະເນາະ ແຕ່ວ່ານີ້ຂ້ອຍຈະລອງຊີມໃຫ້ທ່ານຜູ້ຊົມເບິ່ງນະວ່າອັນນັ້ນ ລີ້ນມັນເປັນຈັ່ງໃດເນາະ. ແຕ່ວ່າຈິງໆ ຂ້ອຍບໍ່ເຄີຍກິນໃດ໋ ບໍ່ແມ່ນດັດຈະລິດເນາະ ບໍ່ເຄີຍກິນກໍຄືບໍ່ເຄີຍກິນເນາະທ່ານຜູ້ຊົມເນາະ ເພາະເຮົາບໍ່ມັກຫັ້ນນະ. ບີໄດ້ບໍ່ກິນ ບໍ່ເຄີຍກິນ ບີກິນ ບີ ເອົາລອງຊີມເບິ່ງເນາະ. ທ່ານຜູ້ຊົມ ຂ້ອຍຈະຊີມໃຫ້ທ່ານຜູ້ຊົມເບິ່ງເດີ ລີ້ນນີ້ຂ້ອຍບໍ່ມັກມັນເນາະ ແຕ່ວ່າ ເຂົາເຈົ້າເຮັດດີ ມັນບໍ່ມີກິ່ນກໍໂອເຄນະ ທ່ານຜູ້ຊົມ. ຈ້ຳເພຍໃສ່ໜຶ່ງ. ແຊບເດີທ່ານຜູ້ຊົມ ນີ້ກ່ອນ. ລີ້ນແຊບເນາະ. ມັນອ່ອນ ຖ້າມັນໄວ້ດົນມັນຈະແຂງ. ລອງຊີມ ຈິ້ມແຈ່ວສົ້ມນີ້ ຝີມືເຈົ້າຂອງ. ແຊບ ຈິ້ມ ລີ້ນແຊບທ່ານຜູ້ຊົມ ມັນບໍ່ມີກິ່ນນະນະ. ສົມຊື່ວ່າຮ້ານແຊບອີ່ຫຼີ ສົມຊື່. ຕົວນີ້ມັນ ແຊບອີ່ຫຼີ. ຂ້ອຍທີ່ຈິງຂ້ອຍບໍ່ເຄີຍກິນລີ້ນຄືວ່າແຫຼະເນາະ ແຕ່ວ່າຂ້ອຍກິນແລ້ວຂ້ອຍມັກເດ້ນີ້ທ່ານຜູ້ຊົມ. ມັນບໍ່ມີກິ່ນເນາະ. ເປັນຫຍັງເຈົ້າ? ເຈົ້າ. ອັນນີ້ກໍບໍ່ຫວານ. ບໍ່ຫວານ over there. ທ່ານຜູ້ຊົມເນາະ ອັນນີ້ກໍຄືຊີ້ນຫຼອດນັ້ນເອງ. ເຈົ້າອອກຫວານໜ້ອຍໜຶ່ງເນາະ ບັດດຽວຕາເວັນຈະບໍ່ອອກຫວານເລີຍ. ໂອເຄນະທ່ານຜູ້ຊົມເນາະ ອັນນີ້ກໍຄືເຈົ້າຂອງຮ້ານນັ້ນເອງ. ດຽວເຮົາຈະໃຫ້ເພິ່ນແນະນຳໂຕເນາະ ວ່າເພິ່ນແມ່ນໃຜ ລາວມາເຮັດທຸລະກິດນີ້ໄດ້ຈັ່ງໃດ ແລະຢູ່ໝ່ອງໃດເນາະທ່ານຜູ້ຊົມເນາະ. ແນະນຳໂຕເລີຍ. ສະບາຍດີ ບົວລຳ ມາລາຄຳ. ອັນນີ້ຮ້ານແຊບອີ່ຫຼີ ເຈົ້າຂອງ ມື້ນີ້ເຈົ້າຂອງເພິ່ນບໍ່ຢູ່ ແຕ່ວ່າມື້ນີ້ເປັນແທນໜ້າຕາເຈົ້າຂອງຮ້ານ ກໍເປັນຜູ້ຮອງຂອງເຈົ້າຂອງຮ້ານ. ຊື່ເພິ່ນດາວເພັດຫຼາ ແກ້ວບັນດິດ. ຮ້ານນີ້ຕັ້ງມາແລ້ວ 16 ປີ 16 ປີນີ້ແຫຼະ. 16 ປີເນາະ. ເປັນຮ້ານລາວຮ້ານດຽວຢູ່ເມືອງໂລດທີ່ຕັ້ງມາກ່ອນນີ້. ໂອເຄເນາະທ່ານຜູ້ຊົມ ເພິ່ນຕັ້ງມາໄດ້ 16 ປີແລ້ວເນາະ ແຕ່ວ່ານັ້ນ ຢູ່ໃນແຖວນີ້ນະ ແມ່ນອັນນັ້ນ ໂຕນີ້ເປັນຮ້ານດຽວເນາະ ແລ້ວກະຮ້ານແລກ ຮ້ານແລກໆເລີຍ ທີ່ເຮັດອາຫານລາວໂດຍສະເພາະເນາະ ຢູ່ແຖວເມືອງໂລແວລເນາະທ່ານຜູ້ຊົມເນາະ. ແລະນັ້ນນະ ເອື້ອຍເປັນຄົນຢູ່ຕັ້ງ ມາແຕ່ລາວແລ້ວມາຢູ່ນີ້ເລີຍບໍ່ ຫຼືວ່າຍ້າຍມາແຕ່ລາວ? ແມ່ນແຫຼະ ມາແຕ່ລາວແລ້ວກໍມາຢູ່ແມສຊາຊູເຊັດນີ້ເລີຍ. ອໍ ທ່ານຜູ້ຊົມເນາະ ເພິ່ນມາແຕ່ສະໄໝອົບພະຍົບເນາະ ມາແຕ່ສະໄໝອົບພະຍົບ ແລ້ວກະເພິ່ນມານີ້ ມາຢູ່ນີ້ເລີຍເນາະທ່ານຜູ້ຊົມເນາະ. ແລ້ວກະອັນນັ້ນ ມີຫຍັງຈະຝາກໃຫ້ອັນນ່າ ປະຊາຊົນລາວທົ່ວທຸກມຸມໂລກ ແລະທົ່ວອາເມລິກາເນາະ? ບໍ່ມີຫຍັງຫຼາຍ ກະຖືວ່າໄດ້ເປັນກຽດ ແລ້ວກະມີຄວາມຍິນດີທີ່ວ່າໄດ້ມາຢ້ຽມຢາມຮ້ານລາວ ແລ້ວກະໄດ້ໃຫ້ຄົນລາວຮູ້ວ່າຢູ່ໃສໃສເຮົາກະບໍ່ມົ້ມອາຫານລາວ ເພາະວ່າມັນເປັນມາແຕ່ດຶກດຳບັນເນາະ. ກະຂໍຝາກທຸກຄົນວ່າ ຄົນລາວກິນເຂົ້າໜຽວ ແລ້ວກະຮັກແພງກັນ ຢູ່ໃສຢູ່ໃສກະຍັງຮັກແພງກັນຄືເກົ່າ. ໂດຍ. ທ່ານຜູ້ຊົມເນາະ ບົວອີ່ຫຼີກໍບໍ່ຄ່ອຍເຫັນຄົນລາວທີ່ມີທຸລະກິດເນາະ. ອັນນີ້ກໍເປັນໜຶ່ງໃນຄອນເທັນທີ່ເຮົາຈະເຮັດ ເຮົາຈະໄປແຕ່ລະເມືອງ ແຕ່ລະບ້ານ ແຕ່ລະລັດເນາະ ເພື່ອໄປສຳພາດຄົນລາວທີ່ເປັນເຈົ້າຂອງກິດຈະການເນາະ. ມື້ນີ້ກໍເປັນກຽດ ແລະກໍເປັນບຸນວາສະໜາທີ່ໄດ້ສຳພາດເອື້ອຍເພິ່ນເນາະທ່ານຜູ້ຊົມເນາະ. ແລະປານນີ້ນັ້ນນະ ຄົນມາກິນສ່ວນຫຼາຍເປັນຄົນຫຍັງ ຄົນລາວອະ? ຫຼາຍ ຕ່າງປະເທດກໍມາ ຄົນລາວກໍສ່ວນຫຼາຍກໍມີຢູ່ ຂະເໝນ ມີເກືອບທຸກຊາດຮ້ານນີ້ນະ. ທຸກຊາດ ບາງຄົນນະ ອາເມລິກາເຂົາເຈົ້າກໍຍັງມາກິນຢູ່ຮ້ານນີ້ ເພາະວ່າດຽວນີ້ເຂົາເຈົ້າຖາມຫາວ່າ where is the Lao authentic ແບບເປັນຂອງລາວລາວເລີຍຫັ້ນນະ ເທສແບບຄືບ້ານເຮົາເລີຍຫັ້ນນະ. ສ່ວນເຂົາເຈົ້າກໍມາຢູ່ນີ້. ອັນນີ້ເປັນເຮືອນເອື້ອຍເລີຍ ເອື້ອຍນອນຢູ່ນີ້ເລີຍຫຍັງຊີ້? ບໍ່ ມັນເປັນ ເທິງໆກໍເປັນອາພາດເມັນ ທາງລຸ່ມມັນກໍເປັນຮ້ານ. ແຕ່ວ່າມັນ ໂດຍ ມີຄົນເຊົ່າຢູ່ເທິງ. ຊິກເນເຈີຂອງຮ້ານ ຊິກເນເຈີຂອງຮ້ານນີ້ ລາບກັບຕຳ ລາບທຸກຢ່າງ ເຮົາມີລາບເປັດ ລາບໄກ່ ລາບຊີ້ນ ລາບໝູ. ໂອເຄເນາະທ່ານຜູ້ຊົມ ອັນນັ້ນນະ ກໍຄືເຮົາຮູ້ທຸກຄົນນັ້ນແຫຼະເນາະວ່ານັ້ນນະ ອາຫານລາວແທ້ໆມັນຈະມີເອາະ ລາບ ມີແກງ ມີລາບ ມີກ້ອຍຫຍັງລັກສະນະນີ້. ສະນັ້ນ ອັນຊິກເນເຈີຂອງຮ້ານລາວນີ້ຈະແມ່ນສ່ວນຫຼາຍແມ່ນຕຳບັກຫຸ່ງ ມີລາບ ມີກ້ອຍ ມີປີ້ງ ລີ້ນ ຊີ້ນຫຼອດເນາະ. ອັນນີ້ແມ່ນແບບຂາຍຫຼັກເລີຍເນາະທ່ານຜູ້ຊົມເນາະ. ແນວອື່ນກໍຢາກເຮັດຢູ່ ແຕ່ວ່າບາງເທື່ອມັນບໍ່ໄດ້ຂອງຄົບນະຄະ ມັນກໍເລີຍແບບມັນຫຼາຍຢ່າງຫຼາຍນະ. ກໍເລີຍເອົາສ່ຳນີ້ແຫຼະ ເອົາທີ່ເຮົາເຮັດໄດ້ ກໍຖືວ່າໂອເຄລະ. ກໍຄັນເຮົາເລີ່ມຕົ້ນມາ ມັນກໍຊິຫຍຸ້ງຍາກແດ່ ເພາະວ່າການ preparation ການຕ້ອງໄດ້ຕຽມເຄື່ອງຕຽມຂອງ ບໍ່ວ່າຊິເປັນເຂົ້າຂົ້ວ ໝາກເຜັດ ໝາກຫຍັງ ເຮົາຕ້ອງໄດ້ເຮັດເອົາເອງເບິດຫັ້ນນະ. ແລ້ວບັດນີ້ຄັນເຮົາເຮັດມາດົນແລ້ວມັນລຶ້ງແລ້ວ ເຮົາຖະໜັດແລ້ວ ເຮົາເຮັດໄປເລື້ອຍໆແລ້ວມັນກໍສະບາຍ. ຢູ່ນີ້ກໍບໍ່ໄດ້ມີຄົນຫຼາຍ ມີແຕ່ສາມຄົນຫຼັກໆ. ຄັນວ່າຊິເອົາມາຊ່ອຍເສີບ ເວລາບີຊີຫຼາຍກໍເອົາມາອີກຄົນໜຶ່ງ ແຕ່ຫຼັກໆກໍມີແຕ່ສາມຄົນຊ່ອຍກັນ. ເພິ່ນເຮັດແບບຄອບຄົວ ຄອບຄົວນະທ່ານຜູ້ຊົມ ແບບກໍບໍ່ໄດ້ໃຫຍ່ຫຼູຫຼາອະລັງການ ແຕ່ວ່ານັ້ນນະ ເພິ່ນຈະເນັ້ນມີລູກຄ້າຫຼາຍນະທ່ານຜູ້ຊົມເນາະ. ມື້ໜຶ່ງນີ້ເຮົາໄດ້ລູກຄ້າຫຼາຍບໍ່? ປະມານຈັກຄົນ? ແລ້ວແຕ່ ບາງມື້ກໍ ເຕັມຮ້ານ ບາງມື້ກໍສ່ວນຫຼາຍກໍເຂົາເຈົ້າເອົາໄປກິນຢູ່ບ້ານ ເທກເອົາ. ອໍ ເທກເອົາ. ມັນກໍແລ້ວແຕ່ຊ່ວງວ່າ ຊ່ວງເປັນຮໍລິເດຈັ່ງຊີ້ ເຂົາເຈົ້າຊິມາເທກເອົາຫຼາຍກ່ອນ ຊ່ວງຄຣິສມາສ ນິວເຢຍ ຈັ່ງຊີ້ນະ. ຄັນເປັນວາເລນທາຍ ບາງເຂົາເຈົ້າກໍມານັ່ງກິນ ມາໄດອິນ. ຝາກຮ້ານໄວ້ວ່າ ຖ້າຜູ້ໃດມາຢ້ຽມຢາມແຖວແມສຊາຊູເຊັດ ແຖວເມືອງໂລ ເພາະວ່າຢູ່ນີ້ນີ້ມັນມີບຸນຊ່ວງເຮືອ ເຂົາເຈົ້າມີບຸນຊ່ວງເຮືອເດືອນ 8 ນະຮະ ແລ້ວກໍມາ ເສົາທີ 3 ຂອງເດືອນ 8. ເຂົາເຈົ້າຊິອອກວ່າມັນມີບຸນຊ່ວງເຮືອ ຖ້າຜູ້ໃດມາຫຼິ້ນມາຢາມທາງນີ້ ສ່ວນຫຼາຍເຂົາເຈົ້າວ່າຢາກກິນອາຫານລາວໆ ນັ້ນກໍຕ້ອງມາຫາ. ທ່ານຜູ້ຊົມ ອັນນັ້ນ ເອື້ອຍເພິ່ນວ່ານັ້ນນະ ຢູ່ແຖວນີ້ມັນເປັນຊຸມຊົນເອເຊຍຫຼາຍເນາະ ແລ້ວອັນນັ້ນນະ ເດືອນ 8 ນະ ເດືອນ 8 ອັນ ວັນທີໃດນະ? ວັນເສົາ ອາທິດທີ 3 ຂອງເດືອນ 8 ເດືອນ 8 ວັນເສົາຂອງທີ 3 ຂອງເດືອນ 8. ອາທິດທີ 3 ຂອງເດືອນ 8 ເດີທ່ານຜູ້ຊົມເນາະ ອັນນັ້ນ ຢ່າລືມຢ່າພາດເນາະ ຖ້າຜູ້ໃດມັກບຸນຊ່ວງເຮືອ ແລ້ວກໍຢາກມາເຫັນອັນນັ້ນ ຮີດຄອງປະເພນີຂອງຄົນເອເຊຍເນາະ ບໍ່ແມ່ນແຕ່ຄົນລາວເດ້ ຄົນຂະເໝນ ຄົນໄທ ເຂົາເຈົ້າກໍມາຈອຍກັນເນາະ ເອເຊຍ ຄຳວ່າເອເຊຍເນາະ ທຸກຊາດເນາະ ເຂົາເຈົ້າກໍຈະມາຈອຍກັນເຮັດບຸນຊ່ວງເຮືອກັນເນາະ ແຕ່ລະບ້ານ ຄົນໄທເຂົາເຈົ້າກໍເອົາເຮືອຄົນໄທມາ ຄົນຂະເໝນກໍເອົາເຮືອຂະເໝນມາ ຫຍັງຂະເໝນເນາະ ມາຈອຍກັນ. ແມ່ນແຫຼະ ເຂົາເຈົ້າມີເຮືອຢູ່ນີ້ລະ ເຂົາເຈົ້າຈອຍກັນ. ແມ່ນ ແຂ່ງກັນເນາະ ແບບເປັນ ຢາກໃຫ້ລູກຫຼານເຮົາເຫັນວ່າ ໂອເຄ ຄົນເອເຊຍກໍມີຮີດຄອງປະເພນີຫຍັງແບບນີ້ເນາະ ໂອເຄເນາະ. ເອົາຫຼຸດໃຫ້ປະມານຈັກ 10% ກໍໄດ້ເນາະ ທ່ານຜູ້ຊົມເນາະ ຖ້າຜູ້ໃດມາຫາຮ້ານລາວນີ້ ໂອເຄ ປະມານ 10% ໜ້າຈະໂອເຄຢູ່ດອກເນາະ ຖ້າຜູ້ໃດມາແລ້ວກໍ ອັນນ່າ ບອກວ່າມາຈາກ ອັນນ່າ ຊ່ອງ Asian Life ເນາະ ແລ້ວກໍ ອັນນ່າ ຕອນທີ່ເຮົາສຳພາດເອື້ອຍເພິ່ນ ແນະນຳໄປໄດ້ເນາະ ເພິ່ນຈະຫຼຸດໃຫ້ປະມານ 10% ເນາະ ທ່ານຜູ້ຊົມເນາະ ເນາະ. ໂອເຄ ໂອເຄເນາະ ໂອເຄ ຂອບຄຸນ ຂອບໃຈຫຼາຍເດີ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. Thank you, thank you ຂອບໃຈຫຼາຍໆເດີ. ຢ່າລືມກົດໄລ ກົດແຊ ກົດ Subscribe ເນາະ ທ່ານຜູ້ຊົມເນາະ ເພື່ອເປັນແຮງກຳລັງໃຈໃຫ້ເຮົາ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ເຈີກັນໃໝ່ ຂອບໃຈເດີ ບາຍບາຍ.